ເຈົ້າ ທັກທາຍສະບາຍດີເນາະທຸກຄົນເນາະ ທັກທາຍສະບາຍດີຍາມເຊົ້າເນາະ. ມື້ນີ້ກໍຈະພໍ້ກັນອີກຄລິບໜຶ່ງເນາະ. ມື້ນີ້ກໍບ່າວດັນມາອັບເດດສວນຢາງໃຫ້ເບິ່ງເນາະທຸກຄົນເນາະ. ຫຼັງຈາກທີ່ຝົນຕົກກໍຫຼາຍມື້ຫັ້ນແຫຼະເນາະ ຫວ່າງໜຶ່ງນີ້ຕົກພໍສົມຄວນຫຼາຍມື້ແລ້ວ ແລ້ວກໍຫຍ້າເຮົາກໍໃຫຍ່ໄວຂະໜາດເລີຍ ຄືທາງລຸ່ມນີ້ ວ່າຊິສີດຫຍ້າຖ້າໃຫ້ມັນແດດ ມື້ໃດກໍບໍ່ແດດຈັກເທື່ອ ມີແຕ່ຝົນຕົກເນາະທຸກຄົນເນາະ. ກໍຢ້ານບໍ່ມົມໄດ້ຕັດເອົາຄືເກົ່ານີ້ແຫຼະເນາະ. ມື້ຄືນນີ້ກໍຄືມານອນນາ ມື້ຄືນນີ້ມານອນຖຽງນາເນາະ ເພາະວ່າມາຫາເຫັດປວກ ມາການເຫັດປວກເນາະ ມື້ຄືນນີ້ ກໍໄດ້ກໍບໍ່ຫຼາຍດອກເນາະ ພໍແກງໜ້ອຍໜຶ່ງເນາະ. ກໍບັດນີ້ກໍຈະມາອັບເດດສວນຢາງເນາະ ມາເລາະເບິ່ງເນາະ ພາມາເບິ່ງນຳກັນເນາະ ເພາະວ່າເຮົາກໍເປັນທິດເນາະ ເຮົາເມືອອັນນ່າ ເມືອການເນາະ ເຮົາບໍ່ໄດ້ມາເດ້ ເປັນທິດພຸ້ນລະ. ນີ້ກໍຈະພາມາອັບເດດໃຫ້ເບິ່ງເນາະ ວ່າຝົນຕົກຫຼາຍມື້ກໍຈະເປັນແນວໃດ ແຕ່ວ່າງາມບໍ່ງາມເນາະ ໂຕນີ້ ນີ້ ເຫັນບໍ່ ບັກງາມໆເນາະທຸກຄົນເນາະ ນີ້ ຂຽວກະຈີເລີຍແຫຼະນີ້. ແຕ່ວ່າຫຍ້າເຕັມເນາະທຸກຄົນເນາະ ພຸ້ນ ພຽງອັນນີ້ແຫຼະ ເດ້ໆ ເຂົາເຈົ້າມາເກັບເຫັດປວກອີກເນາະພີ່ນ້ອງເນາະ. ນີ້ໆ ເຂົາເຈົ້າມາເກັບເຫັດປວກເລາະແຄມທາງແດງນີ້ເລີຍ ມັນມີກໍດີເນາະ. ໄປ ເຮົາຈະຂຶ້ນໄປເລາະເບິ່ງທາງດ້ານເທິງນຳ. ກໍຟັງເບິ່ງເນາະທຸກຄົນເນາະ ຟັງເບິ່ງມື້ນີ້ມື້ອື່ນ ຄັນບໍ່ນັ້ນກໍຊື້ນ້ຳມັນມາຕັດຫຍ້າອີກແລ້ວນີ້ເນາະ ເພາະວ່າຫຼາຍພຸ້ນລະ ຄັນເຮົາບໍ່ຕັດນີ້ກໍບໍ່ໄດ້ເນາະ. ພຸ້ນ ເຫັນບໍ່ ຫຍ້າເລັບມືນີ້ພຽງກາງຂາແລ້ວນີ້ ພຽງກາງຂາພຽງແອວແລ້ວນີ້ ເປັນທິດສອງທິດເນາະ ທິດປາຍເກືອບສອງທິດພຸ້ນແຫຼະ ຝົນຕົກ ເພາະວ່າມັນຄຶ້ມ ມັນຄຶ້ມຕະຫຼອດເລີຍ ເຮົາກໍບໍ່ມີເວລານີ້. ແຕ່ວ່າທາງເທິງພຸ້ນແມ່ນພໍດີເນາະ ຄືມັນແດດມາຊິສີດ ກໍຄືທາງດ້ານລຸ່ມນີ້ມັນຫຼາຍໂພດນີ້ ຫຍ້າຂຶ້ນອີກລະ. ປຸຍເຮົາກໍຍັງບໍ່ທັນໃສ່ເນາະທຸກຄົນເນາະ ເພາະວ່າສັງເກດເບິ່ງໄດ້ເນາະ ໃບມັນກຳລັງຂຽວໆນີ້ ຖ້າສັງເກດເບິ່ງວ່າຖ້າໃບມັນເຫຼືອງຊະກ່ອນເຮົາຈັ່ງໃສ່ເນາະ ສຳລັບຢາງໃຫຍ່ກໍດີ ໃບມັນເລີ່ມແກ່ຊະກ່ອນນີ້ ເພາະຊ່ວງນີ້ໃບມັນຍັງຂຽວຢູ່ ແຕ່ລໍໃຫ້ໃບມັນແກ່ໜ້ອຍໜຶ່ງຊະກ່ອນເນາະ ໃບມັນແກ່ໆ ຈະອອກເຫຼືອງໜ້ອຍໜຶ່ງຊະກ່ອນ ແລ້ວເຮົາຈັ່ງຊິເອົາປຸຍມາໃສ່ອີກລອບທີສອງເນາະ. ແຕ່ວ່າລອບທີສອງ ລອບທີສາມ ເຮົາຊິໃສ່ປະມານສາມເທື່ອໃສ່ປີນີ້ເນາະ ຢາງໃຫຍ່ນີ້ ໃສ່ເທື່ອລະສອງສອບເນາະ ກໍເປັນຫົກເປົາເນາະ ປີໜຶ່ງ. ສຳລັບຢາງໃຫຍ່ນີ້ເນາະທຸກຄົນເນາະ ກໍເພາະວ່າມັນໃຫຍ່ເບິດແລ້ວ ສົມມຸດດຽວນີ້ ໂອ້ ຕັດກໍຊິຕັດຂຶ້ນມາຮອດຜັກນີ້ແລ້ວເນາະທຸກຄົນເນາະ ເຫັນບໍ່? ມື້ນີ້ຫາຊິໄປວຽກເນາະ ມື້ນີ້ເນາະ ເບິ່ງມັນແດດນີ້ ຊິໄປໃສ່ກົງເຕີໃຫ້ເຂົາເຈົ້າ ມື້ນີ້ໄປເດີດເຮັດໄຟ ແຕ່ວ່າຈະຟັງເບິ່ງເປັນມື້ອື່ນ ມື້ອື່ນໜ້າຈະໄດ້ຊື້ນ້ຳມັນອອກມາຕັດຫຍ້າເນາະທຸກຄົນເນາະນີ້. ງາມແລ້ວເນາະທຸກຄົນເນາະ ປີນີ້ງາມແລ້ວ ກະຄັນຖ້າມັນຕັດຊຸດນີ້ແລ້ວກະມັນປາຍປີມັນຫຸ້ມມັນຫຍັງແດ່ ແລ້ວກະມັນກະບໍ່ຂຶ້ນຫຼາຍປານໃດດອກຫຍ້າມັນ ເພາະວ່າແດດບໍ່ສ່ອງບໍ່ຫຍັງແລ້ວເນາະ. ໄດ້ເຫັດປວກມື້ຄືນນີ້ເຮົາກໍໄດ້ປະມານໝ່ອງພໍແກງເນາະທຸກຄົນ ນີ້ ແຕ່ວ່າໄທວ່າທາງນີ້ ພໍດີສີດເລີຍທາງນີ້ ພໍດີສີດ. ໂອ້ຍ ຕົ້ນນີ້ລະ ເຮັດຈັ່ງໃດມັນຈຶ່ງບໍ່ຕາຍ ຍັງບໍ່ແລ້ວໝ່ອງນີ້ຢູ່. ໝ່ອງນີ້ກໍຄືຊິຕັດ ຕັດແລ້ວເອົາຢາງຕິດລົດຫັ້ນແຫຼະມາຈູດເລີຍໝ່ອງນີ້ ໃຫ້ມັນຕາຍເບິດຕົວນີ້ ກໍໄມ້ນີ້ນະທຸກຄົນ ເຫັນບໍ່? ຢາງຕົວນີ້ມັນບໍ່ຂຶ້ນຊື່ເລີຍ. ເນາະ ອັນນີ້ມັນ ນີ້ພໍດີສີດແລ້ວເດ້ ພໍດີສີດຫຍ້າແລ້ວ ພໍດີສີດແລ້ວ ແຕ່ຖ້າແຕ່ມັນແດດຊື່ໆ ເນາະພີ່ນ້ອງ. ກໍມື້ນີ້ກໍຄ່ອຍເຫັນ ມື້ວານນີ້ກໍຮູ້ສຶກວ່າຍັງຢາກຄຶ້ມໆຢູ່ມື້ວານນີ້ ແຕ່ມື້ນີ້ຄ່ອຍເຫັນແດດກະແຈ້ງກະຈ່າງມາແລ້ວ. ພີ້ເນາະ. ໃຫຍ່ຫຼາຍແລ້ວເນາະທຸກຄົນເນາະ ປີນີ້ຖືວ່າໃຫຍ່ຫຼາຍແລ້ວ. ເລາະຫາ ເຮົາກໍເລາະຫາຕາມຂ້າງນີ້ລະ ເມື່ອວານຫາເຫັດປວກ ຕາຍແລ້ວບໍ່ຕົ້ນນີ້. ໂອ້ ຍັງ ຕົ້ນຖົ່ມແລ້ວ ເຮັດໃດຊິເອົາລົງເບິ່ງ. ຍັງບໍ່ຕາຍຕົ້ນນີ້ກໍ ພະຍາຍາມປົວແປງເອົາມັນ. ເນາະທຸກຄົນ ທາງນີ້ກໍຖືວ່າບໍ່ທັນຍາວປານໃດດອກ ເທິງໆນີ້ ເພາະວ່າເຮົາຫາກະຕັດແລ້ວເນາະ. ເຫັນບໍ່? ໂອ້ໂຫ ຍຸງ ຍຸງ ພີ່ນ້ອງ ຍຸງເນາະ. ໄປ ຂໍອະນຸຍາດລົງເນາະ ຍຸງກໍເລີ່ມຫຼາຍກວ່າມັນນີ້. ພຸ້ນເນາະທຸກຄົນ ສຳລັບຕົ້ນນີ້ເຮົາເອົາຕົວເປັນຕົ້ນມັນເລີຍມາປູກນີ້ ຕົວເປັນຕົ້ນມັນເລີຍມາປູກຕົວນີ້. ມັນຈະຂຶ້ນໄວຢູ່ຄືກັນ ຫຍ້ານີ້ ແຕ່ວ່າຫຍ້າກໍຈະເປັນພວກຫຍ້າເລັບມືນເລັບມີນໄປຫັ້ນແຫຼະເນາະ ມັນບໍ່ແກ່ແລ້ວແຫຼະ ມັນບໍ່ເປັນຕົ້ນໄມ້ແຂງຫັ້ນນະເນາະ. ພີ້ໆ ພຸ້ນ ຂ້າງໆແຈນັ້ນກໍດີ. ຫຼານສາວຍັງໄປຫາເຫັດປວກຢູ່. ເຮົາກ້ານມື້ຄືນປະມານ 4 ໂມງ 4 ໂມງຕົງນີ້ແຫຼະ ໄປເລາະກ້ານ ແຕ່ມັນບໍ່ທັນອອກຄັກ. ແຕ່ປີກາຍນີ້ແຄ່ມັນອອກຄັກ ມັນອອກຢູ່ທາງປ່າ ໝູ່ເຂົາເຈົ້າບໍ່ໄດ້ເຮັດນີ້ເນາະທຸກຄົນເນາະ ທາງຫຼັງຫັ້ນແຫຼະ. ຍຸງ ຍຸງ ພີ່ນ້ອງເອີຍ ອອກກ່ອນ ອອກກ່ອນ ຍຸງ ຍຸງ. ໂອເຄ ເລີ່ມຫຼາຍ ຍຸງກໍດີ. ກໍຄລິບນີ້ກໍຖືວ່າບໍ່ໄດ້ມາອັບເດດ ບໍ່ໄດ້ມາແນະນຳວິທີຫຍັງຫຼາຍເນາະທຸກຄົນເນາະ ກໍຄືວ່າອອກມາເລາະເບິ່ງກໍຖືວ່າໃຫຍ່ສົມຄວນຫັ້ນແຫຼະເນາະ ຢາງເຮົາກໍດີພຸ້ນ ກໍມີແຕ່ຕົ້ນໃຫຍ່ໆເບິດແລ້ວເນາະທຸກຄົນເນາະນີ້. ໃຫຍ່ໄປແລ້ວ ກໍຄືມັນຄົວ ເລີ່ມຄົວສຳບາຍແລ້ວເນາະ. ຄັນເຮົາຕັດຫຍ້າແປນເທື່ອໜຶ່ງແລ້ວກໍແມ່ນຄົວສຳບາຍ ສຳລັບໃນການຄົວຢາງນີ້ເນາະທຸກຄົນນີ້. ໂອ້ ມັນໃຫຍ່ຈົນເບິດແລ້ວລະ. ເນາະທຸກຄົນ ໂອ້ ເຂົ້າມາຍຸງຫຼາຍ ຍຸງໂຄດຫຼາຍເລີຍ. ອອກກ່ອນ ອອກກ່ອນ ຍຸງຫຼາຍ. ຈ້າເນາະທຸກຄົນເນາະ ກໍຖືວ່າຄລິບນີ້ກໍໄດ້ພາມາເລາະເບິ່ງຢາງເນາະ ຫຼັງຈາກທີ່ເຮົາບໍ່ໄດ້ອອກມາ ຝົນຕົກເປັນເວລາທິດປາຍພຸ້ນລະ ຝົນຕົກກໍດີ ເຮົາກໍບໍ່ໄດ້ມີເວລາອອກມາເລີຍ ແລ້ວກໍ ອັນນ່າ ຫຍ້າຂຶ້ນເນາະທຸກຄົນເນາະ. ກໍຄືຂັ້ນຕອນຕໍ່ໄປນີ້ກໍຄືຈະຕັດຫຍ້າເນາະທຸກຄົນເນາະ. ສຳຄັນກໍຄືໃນການຄົວຢາງນີ້ກໍຢາກໃຫ້ຕັດຫຍ້າຕັດຍູຫັ້ນແຫຼະເນາະທຸກຄົນເນາະ ໃຫ້ມັນໄດ້ ຕັດຫຍ້າຕັດຍູໄດ້ ແລ້ວກໍໃສ່ປຸ໋ຍ ເພາະວ່າເຮົາມີໂອກາດເລັ່ງປຸ໋ຍເລັ່ງຫຍັງ ກໍສະເພາະໃນຊ່ວງນີ້ນັ້ນເນາະທຸກຄົນເນາະ. ໃນຊ່ວງທີ່ວ່າຝົນລົງນີ້ ຄັນວ່າຝົນຢ່າລົງແລ້ວກໍເຮົາກໍບໍ່ສາມາດເລັ່ງໄດ້ລະເນາະ. ມັນໃສ່ປຸ໋ຍ ມັນປຸ໋ຍບໍ່ເປື່ອຍເນາະ ນ້ຳຢາງກໍມັນບໍ່ໄດ້ກິນປຸ໋ຍຫັ້ນ ໃສ່ໄວ້ມັນກໍຈະເປັນດ່ານ ເປັນອັນນັ້ນຢູ່ໃນດິນເນາະ ຄັນເຮົາໃສ່ຝົນບໍ່ຕົກຮຳຫັ້ນເນາະ. ກໍຖືວ່າມາຮອດນີ້ກໍຄລິບຂອງບ່າວນັນກໍຂໍສິ້ນສຸດໄວ້ພຽງເທົ່ານີ້ເນາະທຸກຄົນເນາະ. ກໍ ນະ ຖ້າຜູ້ໃດຢາກຮູ້ເນາະ ໃນການຮັກສາຕົ້ນຢາງ ບົວລະບັດຮັກສາເນາະ ກໍສາມາດຄອມເມັນຖາມໄວ້ໄດ້ເນາະ. ອັນນີ້ກໍຈະໃຫ້ເບິ່ງໄວ້ພຽງສ່ຳນີ້ເນາະ. ຖ້າຫາກວ່າເພື່ອນໆຢາກຮູ້ເລື່ອງໃດ ກໍສາມາດຖາມໄວ້ໃນຄອມເມັນໄດ້ເນາະທຸກຄົນເນາະ. ກໍມາຮອດນີ້ກໍຂໍກ່າວຄຳວ່າສະບາຍດີ.